ສາລະຄະດີຊຸດນີ້ຖືກຈັດທຳເພື່ອການສຶກສາຈາກນັກສຶກສາມະຫາໄລສຸດສະກະປີທີ 1 ບໍ່ໄດ້ມີເຈດຕະນາທີ່ຈະເຈາະຈົງ ຫຼື ບຽດບຽນສຽດສີຜູ້ໃດ. ອາດມີພາບ ແລະ ສຽງ ຄວນໃຊ້ວິຈາລະນະຍານໃນການຮັບຊົມ. ເດັກນ້ອຍທີ່ຕ່ຳກວ່າ 18 ປີລົງມາ ຄວນໄດ້ຮັບການແນະນຳ. ສະບາຍດີທ່ານຜູ້ຊົມ, ມື້ນີ້ສາລະຄະດີເພື່ອການສຶກສາຈະຂໍຈັບເອົາສາລະໜ້າຮູ້ກ່ຽວກັບທີ່ມາຂອງຊີ້ນສັດທີ່ທ່ານກິນຢູ່ທຸກມື້ນີ້ວ່າໄດ້ມາຈາກໃສ. ແຕ່ກ່ອນທີ່ຈະເຂົ້າຫົວເລື່ອງ, ເຮົາຂໍພາທ່ານໄປຮູ້ຈັກກັບຜົນປະໂຫຍດຂອງການກິນຊີ້ນສັດກັນກ່ອນ. ເນື້ອສັດເປັນແຫຼ່ງອາຫານທີ່ໃຫ້ໂປຣຕີນສູງ, ມີຄຸນຄ່າທາງໂພຊະນາການສູງ ແລະ ຖືກດູດຊຶມເຂົ້າໄປໃນຮ່າງກາຍໄດ້ເກືອບໝົດ. ກ່ອນທີ່ຈະມາເປັນຊີ້ນແຊບໆ ຈະມາຢູ່ທີ່ຈານອາຫານຂອງເຮົານັ້ນ ໄດ້ຜ່ານການແປຮູບທີ່ໂຮງຂ້າສັດແລ້ວ. ຊີວິດສັດເຫຼົ່ານັ້ນ ກ່ອນທີ່ຈະຖືກນຳເຂົ້າທີ່ໂຮງງານ ໄດ້ມີການດຳລົງຊີວິດແນວໃດ? ເອີ້ນໄດ້ວ່າສັດເຫຼົ່ານີ້ມີຜົນປະໂຫຍດ ແລະ ມີຄຸນຄ່າກັບມະນຸດຫຼາຍ ແລະ ຖືວ່າເປັນຜູ້ເສຍສະຫຼະທີ່ຍິ່ງໃຫຍ່ກັນເລີຍ. ເອົາລະທ່ານຜູ້ຊົມ, ເຮົາໄປເບິ່ງຊີວິດສັດເຫຼົ່ານີ້ນຳກັນ ຢູ່ທີ່ບ້ານດອນດູກັບສະຖານທີ່ຈິງທີ່ໂຮງງານຂ້າສັດ. ສັດເຫຼົ່ານີ້ຖືກນຳມາປ່ອຍທີ່ໂຮງງານ ແມ່ນມີຊະຕາກຳດຽວກັນທີ່ຫຼີກລ່ຽງບໍ່ໄດ້ເລີຍ. ໃນເບື້ອງຕົ້ນ, ສັດເຫຼົ່ານີ້ກໍຈະຖືກຊື້ມາຈາກຫຼາຍໆບ່ອນ, ບໍ່ວ່າຈະເປັນການນຳມາຈາກຟາມ ຫຼື ບາງຄັ້ງກໍນຳມາຈາກເພື່ອນບ້ານຂອງເຮົານີ້ເອງ ແລະ ທາງໂຮງງານກໍຈະມີເຖົ້າແກ່ປະຈຳ ຫຼື ເອີ້ນອີກຊື່ໜຶ່ງແມ່ນນາຍຮ້ອຍສັດ ກໍຈະເປັນຄົນຮັບເໝົາຊື້ຊີ້ນໄວ້ຕາມລູກຄ້າທີ່ສັ່ງ ຫຼື ເອີ້ນອີກຊື່ໜຶ່ງວ່າລູກຂຽງ. ລູກຂຽງກໍຈະເປັນຄົນສັ່ງປະລິມານຈຳນວນຊີ້ນນຳນາຍຮ້ອຍສັດ. ເຮົາລະເປັນນາຍຮ້ອຍຊື່ຢູ່ນີ້ ປະຈຳຢູ່ໂຮງງານດອນດູ. ແຕ່ລະເຈົ້າກໍຈະມາກໍໄດ້ເຊັກເອົາ ແລ້ວກໍໝາຍເປັນເບີເປັນຫຍັງໄວ້ນີ້ນະ ເພື່ອນຳເຂົ້າໃຫ້ລູກຂຽງທີ່ເຂົາເຈົ້າມາສັ່ງແຕ່ລະວັນນະ. ແລ້ວກໍບັດຍາມມື້ແລງມານີ້ກໍໄດ້ມາເອົາສັດເຂົ້າຄອກ ຕາມລູກຂຽງສັ່ງແຕ່ລະມື້ແຕ່ລະມື້. ແຕ່ວ່າເຮົາບໍ່ຮູ້ວ່າມື້ໜຶ່ງຈັກໂຕ ກໍກຳນົດບໍ່ໄດ້ເນາະ ຕາມແຕ່ລູກຂຽງສັ່ງ ມື້ໜ້ອຍມື້ຫຼາຍ. ໃນລະຫວ່າງທີ່ສັດຖືກຖ້າໃຫ້ລູກຂຽງມາສັ່ງຊື້ເອົາຊີ້ນນຳນາຍຮ້ອຍສັດນັ້ນ, ບາງຄັ້ງສັດເຫຼົ່ານີ້ກໍຖືກປະໄວ້ໃນໂຮງງານເປັນທິດສອງທິດ ຫຼືວ່າເປັນເດືອນກໍມີ. ທາງນາຍຮ້ອຍສັດຈຶ່ງໄດ້ຈ້າງໃຫ້ຊາວບ້ານທີ່ຢູ່ແຖວນັ້ນມາລ້ຽງສັດໃຫ້. ສ່ວນໃຫຍ່ແລ້ວຄົນທີ່ມາລ້ຽງສັດເຫຼົ່ານີ້ກໍຈະເປັນເດັກນ້ອຍທີ່ໃຊ້ເວລາພັກຮຽນມາຮັບຈ້າງລ້ຽງສັດ, ຖືວ່າເປັນອາຊີບເສີມທີ່ໄດ້ເງິນດີສຳລັບເດັກນ້ອຍ ແລະ ການຈ່າຍຜົນຕອບແທນຂອງນາຍຮ້ອຍສັດກໍຈະໃຫ້ງ່າຍໆ ຄືລ້ຽງໜຶ່ງມື້ສາມໂຕກໍຈະໄດ້ 10 ພັນ. ມື້ເຊົ້າຢູ່ຂ້ອຍໄປເອົາຄວາຍຢູ່ແລ່ນໄລ່ມາຮອດຕາມຫົນທາງ ແລ້ວກໍປ່ອຍໃຫ້ມັນກິນ ຮອດປະມານ 3 ໂມງ ແລ້ວຈູງຄວາຍກິນນ້ຳ 5 ໂມງເອົາໄປສົ່ງໂຮງງານ. ເຫັນບໍ່ທ່ານຜູ້ຊົມ ວ່າເດັກນ້ອຍເຫຼົ່ານີ້ໄດ້ໃຊ້ເວລາໃຫ້ເປັນປະໂຫຍດ, ແທນທີ່ຈະໄປຫຼິ້ນແນວໄຮ້ສາລະ, ເດັກນ້ອຍເຫຼົ່ານີ້ກັບມາເຮັດວຽກຫາລາຍໄດ້ອາຊີບເສີມ ເພື່ອຫຼຸດຜ່ອນຄ່າໃຊ້ຈ່າຍຂອງຄອບຄົວ. ຍັງບໍ່ໝົດເທົ່ານັ້ນ, ສັດເຫຼົ່ານີ້ຫຼັງຈາກຖືກເດັກລ້ຽງສັດໄດ້ນຳມາສົ່ງທີ່ໂຮງງານຄືເກົ່າແລ້ວ, ສັດໂຕໃດຖ້າຖືກລູກຂຽງ ຫຼື ນາຍຮ້ອຍສັດເລືອກຈະເອົາຊີ້ນໃນມື້ນັ້ນ, ສັດເຫຼົ່ານັ້ນກໍຈະຖືກນຳພາເຂົ້າໄປໄວ້ທີ່ຫ້ອງເກັບສັດ ຫຼື ຊາວບ້ານເອີ້ນວ່າຫ້ອງລໍຄວາມຕາຍໄລຍະສຸດທ້າຍ. ຟັງແຕ່ຊື່ກໍຍັງຂົນໜາວລຸກແລ້ວທ່ານຜູ້ຊົມ. ຖ້າສັດເຫຼົ່ານັ້ນຮູ້ຈັກວ່າຫ້ອງນີ້ມີໄວ້ເຮັດຫຍັງ, ສັດເຫຼົ່ານັ້ນຄົງຈະຕົກໃຈບໍ່ໜ້ອຍເລີຍ. ແຕ່ຊາວບ້ານທ້ອງຖິ່ນໄດ້ເລົ່າສູ່ຟັງວ່າ ເວົ້າເລື່ອງຊີວິດງົວຄວາຍເນາະ ທີ່ວ່າມາຕົກຢູ່ໂຮງງານຂ້າສັດດອນດູທັນສະໄໝແຫ່ງນີ້ເນາະ ກໍຕາມຂ້າພະເຈົ້າໄດ້ມາຢູ່ນີ້ເກືອບວ່າ 20 ກວ່າປີ ແລ້ວກໍໄດ້ເຫັນສະພາບ ມັນຈະມາຈາກຫຼາຍແຫ່ງເນາະ ງົວຄວາຍ ມາແຕ່ໃຕ້ ມາແຕ່ເໜືອ ທົ່ວປະເທດເລີຍ. ເພາະສະນັ້ນຊີວິດຂອງຄົນບ້ານນີ້ ເພາະສະນັ້ນບ້ານດອນດູເຮົານີ້ກໍຖືວ່າຄຸ້ນເຄີຍກັບເລື່ອງສະພາບແນວນີ້ດີ. ບາງເທື່ອງົວຄວາຍຊ່ວງໃດທີ່ວ່າຢູ່ບ້ານເຮົາມັນບໍ່ທັນ ກໍເອົາມາຈາກຫວຽດນາມ ເອົາມາຈາກໄທ. ໃນຊ່ວງທີ່ວ່າລາຄາຂອງຊີ້ນຢູ່ພຸ້ນມັນຖືກເນາະ ງົວຄວາຍຢູ່ພຸ້ນມັນຖືກ ເຂົາເຈົ້າກໍສົ່ງມາຂາຍບ້ານເຮົາ. ສັດທຸກໂຕລ້ວນແລ້ວແຕ່ຮັກຊີວິດຂອງໂຕເອງ. ແມ່ນແທ້ບໍ່ວ່າມະນຸດເກີດມາຕ້ອງກິນຊີ້ນເຖິງຈະມີຊີວິດລອດ? ຫຼືວ່າເປັນພຽງຄວາມເຊື່ອ ຫຼືຄວາມຊິນເຄີຍທີ່ບັນພະບຸລຸດຂອງພວກເຮົານັ້ນໄດ້ສອນໃຫ້ກິນຊີ້ນ? ແຕ່ເຖິງແນວໃດກໍຕາມ, ສັດເຫຼົ່ານັ້ນກໍຖືວ່າເປັນຜູ້ເສຍສະຫຼະທີ່ຍິ່ງໃຫຍ່ ທີ່ເຮັດໃຫ້ມະນຸດເຮົາໄດ້ເພິ່ງພາອາໄສ ແລະ ໃນເມື່ອກ່ອນສັດເຫຼົ່ານີ້ໄດ້ຊ່ອຍມະນຸດເຮົາໃນການເຮັດກະສິກຳເປັນຫຼັກ. ມາຮອດປັດຈຸບັນກໍມີເຄື່ອງມື, ເຄື່ອງຈັກທີ່ເຮັດວຽກແທນສັດເຫຼົ່ານີ້ແລ້ວ, ຈຶ່ງກາຍເປັນສັດທີ່ລ້ຽງໄວ້ກິນເປັນຫຼັກ. ແລະ ອະນາຄົດທີ່ບໍ່ມີໃຜຮູ້ວ່າສັດເຫຼົ່ານີ້ຈະຖືກລ້ຽງໄວ້ເຮັດຫຍັງໄດ້ອີກຕໍ່ໄປ.